ທາງຜົວຂອງນ້ອງປາເນາະ. ໂດຍ. ເພິ່ນພ້ອມຢູ່ບໍ່? ບໍ່ຮູ້ຄືກັນ. ອັນ ຂໍອະນຸຍາດຖາມຊື່ ທັງນ້ອງຊື່ຈັ່ງໃດ? ຊື່ຫາ. ຊື່ຫາ. ອໍ ຈັກປີແລ້ວນ້ອງ? 16 17. 17 ປີ. ທາງເຈົ້າ? 15. 15. ໂດຍ. ທາງຜົວ 17. ປຶບປັບ ໂອເຄ ມາຢູ່ຮົ່ມນີ້ແຫຼະຈັກໜ້ອຍບາດນີ້ພີ່ນ້ອງ. ຢູ່ມຸມນີ້ ສຳບາຍດີ ມາ ພໍດີພີ່ນ້ອງ ທາງບ່າວຕູນເນາະ ເມື່ອກີ້ນີ້ກະກ່ອນຈະຈົບຄລິບວ່າຊັ້ນຊະ ໜ້ອຍໜຶ່ງ ທາງນ້ອງເພິ່ນພັດອຸ້ມລູກ ທາງນ້ອງຫຍັງເກາະ ນ້ອງລອຍເນາະ. ໂດຍ. ມາພໍດີພີ່ນ້ອງ ທາງບ່າວຕູນກໍເລີຍ ເອົ້າ ຖາມໄປຖາມມາ ແລະ ພັດວ່າ ເຈົ້າເອົາແນວໃດເກາະ ເອົາຍາດທາງຜົວນີ້ບໍ່? ໂດຍ. ນ້ອງລອຍນີ້ບໍ່? ໂດຍ. ອັນ ເອີ້ນແບບໃດເກາະ ທາງອ້າຍຍັງບໍ່ຮູ້ຢູ່. ເອີ້ນພີ່ບໍ່? ແມ່ນ ເຮັດໄມນີ້ ປະມານເອີ້ນອານີ້ແຫຼະ. ເອີ້ນອາ. ໂດຍ. ເອົາ ເອີ້ນອາ ຜູ້ນີ້ນະ ເຈົ້າເອີ້ນອາເນາະ. ໂດຍ. ເປັນພີ່ນ້ອງກັນເດ້ ທາງເງິນ ທັງ ຊິວ່າຈັ່ງໃດ ພີ່ນ້ອງ ຫົວກ່ອນເນາະ ບໍ່ຮູ້ດີເດ້ ທັງອັນ ລະເວົ້າບໍ່ຈັກກໍດີວ່າເຈົ້າມາໄດ້ຜົວຢູ່ພີ້. ໂດຍ. ເອົາແຕ່ດົນລະບໍ່ຜົວນັ້ນນະ? ເອົາຊ່ວງເດືອນ 6 ເດືອນ 7. ຊ່ວງເດືອນ 6 ເດືອນ 7. ໂດຍ. ທີ່ຜ່ານມານີ້ບໍ່? ໂດຍ. ກໍຍັງບໍ່ເຖິງປີນີ້ເນາະ. ແມ່ນ. ເປັນແນວໃດ ຢູ່ດີມີແຮງຢູ່ລະຫວາ? ໂດຍ. ບໍ່ມີໃຜຢູ່ບາດນີ້ ຢູ່ພຸ້ນບໍ່? ນ້າບ່າວຢູ່. ນ້າບ່າວຢູ່. ໂດຍ. ເຈົ້ານະມາຢູ່ເຮືອນຍ່າ. ໂດຍ. ໂອ້ ມາຢູ່ນຳຜົວເນາະ. ໂດຍ. FC ເພິ່ນກໍຍັງວ່າຄອມເມັນມາບອກທາງບ່າວຕູນວ່າ ບ່າວຕູນເອີຍ ວ່າຊັ້ນ ໄປຫາທາງນ້ອງປາເພິ່ນແດ່ ວ່າຊັ້ນ. ໂດຍ. ຄິດຮອດ ບໍ່ໄດ້ເຫັນດົນເຕີບແລ້ວ ວ່າຊັ້ນເນາະ. ກໍແມ່ນດີແຫຼະພີ່ນ້ອງ ເນື່ອງຈາກວ່າທາງບ່າວຕູນກໍບໍ່ໄດ້ຄ່ອຍໄດ້ເຂົ້າໄປ ຫຼັງຈາກທີ່ແລ້ວເຮືອນແລ້ວຊານນູ້ນນີ້ນັ້ນ ແລ້ວກໍໄປທາງໃໝ່ເນາະ. ໂດຍ. ມາຫຼັງຈາກທາງລາວບ່າວ ທາງທີມງານລາວບ່າວບໍ່ໄດ້ເຂົ້າໄປ ກໍບໍ່ໄດ້ດົນ ກໍເອົາຜົວບໍ່? ກະດົນເຕີບແລ້ວ ກະຍັງບໍ່ທັນນັ້ນຢູ່ ແລ້ວກະບາດນີ້ແຫຼະມາຫຼິ້ນ. ມາຫຼິ້ນແລ້ວມື້ນະ ມາຫຼິ້ນຈົນຄ່ຳນະ ມາຫຼິ້ນນຳອາ ເພາະວ່າອານະກະເປັນໝູ່ເຈົ້າຂອງຫັ້ນນະ ມາຫຼິ້ນແລ້ວກະບໍ່ໄດ້ເມືອ. ກະເລີຍແບບເພິ່ນວ່າຊູເລີຍຫັ້ນນະ. ບໍ່? ໂດຍ. ເຈົ້ານະມາຫຼິ້ນ. ໂດຍ. ແລ້ວກໍບໍ່ໄດ້ເມືອ. ໂດຍ. ຜົວປັດຈຸບັນນີ້ເຫັນ. ໂດຍ. ມັກ ເອົາເລີຍ. ໂດຍ. ຊູເອົາເລີຍ. ແມ່ນ. ຕາຍ ບໍ່ໄດ້ເນາະພີ່ນ້ອງ. ບໍ່ໄດ້ຮູ້ອີ່ຫຼີອັນນີ້ນະເນາະ ວ່າເພິ່ນເອົາລູກເອົາຜົວບໍ່ ຫຼືຈັ່ງໃດຫັ້ນນະພີ່ນ້ອງ. ເພາະວ່າບໍ່ໄດ້ເຂົ້າໄປ ເລື່ອງຂອງເລື່ອງຫັ້ນນະ. ໂດຍ. ກໍຊິວ່ານີ້ນະ ກໍນຶກວ່າລົງໄປເຮັດງານຢູ່ໄທແຫຼະຊັ້ນດອກ. ບໍ່ໄດ້ໄປ. ບໍ່ໄດ້ໄປຊ້ຳ. ທາງພໍ່ຕູ້ເຈົ້າກໍຢູ່ຫັ້ນແຫຼະເນາະ. ໂດຍ. ເດືອນໃດແຕ່ງບາດນີ້? ເດືອນ 4. ເດືອນ 4 ຊິຮອດນີ້. ໂດຍ. ຖາມກ່ອນ ອັນຄ່າສິນສອດຄະລອງເຈົ້ານັ້ນຈັກລ້ານ? 25 ລ້ານກັບຄຳບາດໜຶ່ງ. 25 ລ້ານ. ໂດຍ. ຄຳບາດໜຶ່ງ. ໂດຍ. ມີສອງຢ່າງນີ້. ໂດຍ. ງົວບໍ່ມີບໍ່? ອັນເພິ່ນເອົາມາເຮືອນກັບຄວາຍຕົວໜຶ່ງ. ໂອ້ ຖ້າວ່າເພິ່ນແຕ່ງມາເຮືອນນີ້ ເວົ້າງ່າຍຄະລອງ 25 ລ້ານ. ໂດຍ. ຄຳບາດໜຶ່ງ. ໂດຍ. ຄວາຍຕົວໜຶ່ງ ທີ່ເພິ່ນເສຍໃຫ້ແມ່ນບໍ່? ແມ່ນ. ໂດຍ. ກໍຖືວ່າມັນກໍທຳມະດາແຫຼະພີ່ນ້ອງ ເພາະວ່າມັນແຕ່ງມາເຮືອນເນາະ. ໂດຍ. ຖ້າວ່າເພິ່ນເປັນເຂີຍຊູ້ກໍອີກ ຊິອີກ ງົວ ແບບໜຶ່ງເນາະ ເປັນງົວແທນເນາະ. ໂດຍ. ຄວາຍເປັນໂຕເລີຍບໍ່ເຮີ້ຍ? ແມ່ນ. ໂຕໃຫຍ່ຢູ່ບໍ່? ກໍໝົດແມ່ນັ້ນແຫຼະ. ໝົດແມ່ມັນ. ຢ້ານວ່າເນາະ ຢ້ານວ່າເອົາແບບພໍດີເປັນບ່າວແວ້ງນີ້ຫັ້ນນະ. ເບິດເຖິກມັນເລີຍ ຄຳຕົວຜູ້ກໍເນາະ. ໂດຍ. ວ້າໂຕ ຄັກແນ່ເດ້ຊັ້ນ. ໂອ້ຍ ບັງເອີນເດ້ພີ່ນ້ອງ ທາງບ່າວຕູນກໍບໍ່ຮູ້ດອກວ່າເພິ່ນນະມາໄດ້ຜົວຢູ່ບ້ານນາຄຳໃຕ້ນີ້. ໂດຍ. ແລະພັດແຖມຍັງເປັນຜົວເພິ່ນເປັນພີ່ນ້ອງກັນກັບອັນທາງນ້ອງລອຍເພິ່ນນີ້. ໂດຍ. ໃສຜົວເຈົ້າຢູ່ໃສ? ຢູ່ເຮືອນ. ຢູ່ເຮືອນ. ໂດຍ. ເອົາມາເປີດໂຕໜຶ່ງກວ່າ. ເພິ່ນຍັງແປງລົດໄຖເພິ່ນຢູ່. ແປງລົດໄຖ. ໂດຍ. ຈັກປີຜົວນະ? ອັນເຮົາປະມານ ເຮົາກະກັບເພິ່ນກໍຍັງບໍ່ຮູ້ ປະມານ 17 18 ນີ້ແຫຼະ. ໄລ່ເລ່ຍກັບເຈົ້ານີ້ບໍ່? ເພິ່ນຊິເປັນອ້າຍຫຼາຍປີຢູ່ໃດ໋ ປະມານຢູ່ 3 4 ປີນີ້ແຫຼະ. ລື່ນນັ້ນນະ. ໂດຍ. ພາໄປເບິ່ງດີກວ່າໄປ. ໂດຍ. ໄກເຕີບບໍ່? ບໍ່. ຢູ່ໃສ? ຂ້າມເຮືອນສອງເຮືອນນີ້ກໍຮອດ. ຂ້າມສອງເຮືອນນີ້. ໂດຍ. ຢູ່ເຮືອນແມ່ຍ່າເຈົ້າກະເນາະ. ໂດຍ. ຢາກເຫັນອີ່ຫຼີພີ່ນ້ອງເອີຍ. ເອົາ ມີແຕ່ວ່າທາງບ່າວຕູນຊິຖືໂອກາດວ່າຊັ້ນຊະ ຖ່າຍທຳເນາະ ຫຼືວ່າພາພີ່ພານ້ອງໄດ້ເຫັນ. ໂດຍ. ທັງຜົວຂອງນ້ອງປາເນາະ. ໂດຍ. ເພິ່ນພ້ອມຢູ່ບໍ່? ບໍ່ຮູ້ຄືກັນ. ເຂົາຢ້ານວ່າ ຖາມກ່ອນເດ້ເນາະ. ເບິ່ງເປັນຕາອາຍຢູ່ບໍ່ຜົວ ກໍເປັນຕາເຂົ້າກ້ອງໄດ້ຢູ່ບໍ່? ຄືຊິເຂົ້າໄດ້ແຫຼະ ແຕ່ວ່າເພິ່ນຈົ່ມແຕ່ລະມື້ກະ ຈົ່ມວ່າ ເພິ່ນຄືບໍ່ມາຖ່າຍເຮົາແດ່ເນາະ ເພິ່ນວ່າ. ບໍ່ ຜູ້ຜົວຫັ້ນໃດ໋. ໂດຍ. ເພິ່ນເວົ້າຫຍອກຫັ້ນນະ ແບບຜູ້ໃຫຍ່ ແບບເພິ່ນ ປ້າລູກເພິ່ນເວົ້າ ແລ້ວສາວເພິ່ນເວົ້າ ເພິ່ນກໍເວົ້າຫຍອກກັນໄປຫັ້ນນະ. ບໍ່ມາຖ່າຍເຮົາແດ່ບໍ່ຕິ? ໂດຍ. ເພິ່ນຈົ່ມໃຫ້ນະ. ໂດຍ. ໂອ້ ໄປຊັ້ນ ຄຳວ່າແນວນັ້ນ ຄຳວ່າຢາກໃຫ້ໄປຖ່າຍກໍຊິໄປຖ່າຍໄປ ມາເຂົ້າກ້ອງລະບ່າວນີ້. ໂດຍ. ໄປພີ່ນ້ອງ ດຽວໄປເບິ່ງນຳກັນ ຄັນມັນບໍ່ໄກເນາະ. ຂ້າມທາງໃດນາງ? ຂ້າມນີ້ກໍໄດ້. ໄປນີ້ບໍ່? ໂດຍ. ຄັ້ງແລກເດ້ພີ່ນ້ອງເອີຍ ບາດນີ້ເບິ່ງກ່ອນ ເປັນແນວໃດ? ໂອ້ ມັນກໍບໍ່ໄດ້ໄກປານໃດຊະເນາະ. ໂດຍ. ຢູ່ບ້ານນາຄຳໃຕ້ ທາງແບ່ລົງອັນບ້ານນ້ອງຂວັນນີ້ກໍນີ້ເດ້ພີ່ນ້ອງ. ນີ້ ເຈົ້າຮູ້ຈັກຢູ່ບໍ່? ໂດຍ. ຮູ້ຢູ່ເນາະ. ໂດຍ. ນີ້ໆ ທາງແວ່ລົງນີ້ ເຮືອນນ້ອງຂວັນເພິ່ນຢູ່ນີ້. ກິນເຂົ້າແລ້ວເຈົ້ານະ? ຍັງ. ຍັງຢູ່? ໂດຍ. ເຂົ້າທ່ຽງຫັ້ນໃດ? ໂດຍ. ເອີ ເຂົ້າເຊົ້ານະກິນແລ້ວ? ກິນແລ້ວ. ໄດ້ຫຍັງກິນ? ກິນນີ້ເດີພີ່ນ້ອງເດີ ໜັງ ທາງແວ່ ງົວ. ໂອ້ ທາງແວ່ເຮືອນນ້ອງຂວັນເພິ່ນ ລົງໄປນີ້. ນີ້ ບ່າວຕູນຊິເຂົ້າໄປຢ້ຽມຢູ່ ຫຼັງນີ້ເດ້ພີ່ນ້ອງເອີຍ. ຫຼັງນີ້ ໂຕມີຕົ້ນພ້າວນີ້. ໂຕຫຼັງໃຫຍ່ໆນະ. ໂດຍ. ໂອ້ ຄັກອີ່ຫຼີນີ້. ສ້ອມລົດໄຖບໍ່ລະ? ເພິ່ນປ່ຽນອັນນັ້ນມັນ. ຮະ? ເພິ່ນສັ່ງອັນ ບໍ່ ບໍ່ເລ່ນະໃໝ່. ປ່ຽນບໍ່ເລ່ໃໝ່. ໂດຍ. ກໍບໍ່ໄດ້ໄກກັນເດ້ພີ່ນ້ອງ. ພໍ້ລະບ່າວຢູ່ບໍ່? ພໍ້ຊຸມລະບ່າວຢູ່ບໍ່? ພໍ້ ວານນີ້ເຫັນລຸງເຫີມຍ່າງນຳທາງຢູ່. ບໍ່? ເຈົ້າໄດ້ຖາມເພິ່ນຢູ່ບໍ່? ບໍ່. ຕາຍ ບໍ່ແລ້ວເນາະ. ທີແລກກໍຄິດຢູ່ວ່າຊິເຂົ້າໄປຢູ່ເດ້ ຢູ່ເຮືອນເຈົ້ານະ. ໂດຍ. ຖ້າເຂົ້າໄປກໍແມ່ນບໍ່ພໍ້ເນາະ. ໂດຍ. ນີ້ເດ້ພີ່ນ້ອງ ເຮືອນເພິ່ນ ເຮືອນຜົວນ້ອງປາ. ກໍນຶກວ່າໄກເດ້ ບໍ່ໄດ້ໄກຊະເນາະ. ໂດຍ. ເອົາ ມາພົບມາພໍ້ກັນເນາະ ພາມາເບິ່ງກ່ອນບາດນີ້. ເຮັດຫຍັງເດ້ບາດນີ້? ເປັນຊ່າງສ້ອມລົດໄຖບໍ່ນະ? ຮະ? ບໍ່ແມ່ນບໍ່? ເຮັດດິນຊື່ໆ ບໍ່ດິນແຫຼະ ຄຳເປັນແນວນີ້ເນາະ. ຖ້າວ່າອັນໄດ້ມ້າງໄດ້ຫຍັງນີ້ ກໍຖືວ່າເປັນຊ່າງເຕີບໜຶ່ງແລ້ວນີ້. ຄົນນີ້ບໍ່? ໂດຍ. ສະບາຍດີເດີນ້ອງເດີ ສະບາຍດີ. ໂອ້ ຢາກອາຍຊ້ຳບາດນີ້. ບໍ່ອາຍເດ້ເດີ ບໍ່ອາຍ ບໍ່ອາຍ. ສຽງເພງມວບໆ ພີ່ນ້ອງ ຊິວ່າແນວໃດ ປ່ຽນຫຍັງມັນອັນນີ້ນະ? ເຄັ່ງສາຍພານ ເຄັ່ງສາຍພານ ສາຍພານມັນຍານບໍ່? ໂອ້ ຄືໃສ່ໂບເດ້ໃຫຍ່ແທ້ອັນນີ້ ໃສ່ລອງ ຮະ ໂບເດ້ຫຍັງອັນນີ້ນ້ອງ? ໂບເດ້ 7 ໂບເດ້ 7 ປາໂຕ ໂຕນີ້ເດ້ຊະ? ປະມານຫ້າ ຫົກ ສີ່ ຫ້າ ປະມານ ບໍ່ໄດ້ສີ່ ລະຫວ່າງສອງອັນນີ້ກັບໂຕນີ້ນີ້ ໂຕໃດແລ່ນໄວກວ່າກັນ? ປ່ຽນໂບເດ້ ໂຕນີ້ ໂຕນີ້ແມ່ນບໍ່? ເອີ ໂບເດ້ 7 ວ່າຊັ້ນ ແຕ່ວ່າໃສ່ໄຖນາບໍ່ໄດ້ເດ້ເນາະ ມັນຕ້ອງໂຕນີ້ເນາະ ນ້ອຍກວ່ານີ້ແມ່ນບໍ່? ຄຳໃສ່ໄຖນາ ແມ່ນ ໂຕນີ້ກໍໄດ້ ບໍ່? ໃສ່ໄປຊື້ເຂົ້າຊື້ ເອີ ແບບວ່າແລ່ນຕາມທາງນີ້ເຮົານີ້ເນາະ ເອີໆ ສາທຸ ພົບພໍ້ຕົວຈິງສຽງຈິງບາດນີ້ພີ່ນ້ອງເນາະ ໂດຍ ແລ້ວລະບໍ່? ແລ້ວແຫຼະ ຍັງຢູ່ ເອີ ເຮັດໂລດເດີຊັ້ນເດີ ເຮັດໂລດ ເຮັດໄປນຳ ຄຸຍໄປນຳ ຈັກອາຍເດ້ ບໍ່ອາຍແລ້ວເຮີ້ຍເນາະ ເອີ ເບິ່ງ ເອົາ ໂອເຄ ນັ່ງນຳກັນນີ້ແຫຼະຊັ້ນ ເອົາ ຂໍອະນຸຍາດບາດຄຳພີ່ນ້ອງເອີຍ ບາດນີ້ ອັນ ຂໍອະນຸຍາດຖາມຊື່ ທັງນ້ອງຊື່ຈັ່ງໃດ? ຊື່ຫາ ຊື່ຫາ ອໍ ຈັກປີແລ້ວນ້ອງ? 16 17 17 ປີ ທາງເຈົ້າ? 15 15 ໂດຍ ທາງຜົວ 17 ເດີນກັນ 2 ປີ ເອົາເນາະ ກະໄດ້ມາພົບມາເຈີພີ່ນ້ອງເນາະ ກະຖາມກ່ອນບາດນີ້ ຖາມຈາກປາກເລີຍແຫຼະບາດນີ້ ໂດຍ ອັນນີ້ອ້າຍຊິຖາມເດີ ເປັນໄປເປັນມາຈັ່ງໃດ ຈັ່ງໄດ້ມາ ອັນ ເອົາກັບທາງນ້ອງເພິ່ນນີ້ ຫຼິ້ນກັນບໍ່ ຫຼືວ່າແນວໃດ? ເຄີຍຄຸຍກັນມາກ່ອນບໍ່? ແມ່ນ ອັນນັ້ນ ແອັດເພື່ອນມາຫາ ເພິ່ນແອັດເປັນເພື່ອນ ເອີ ຝາກຄລິບນຳໝູ່ ແລ້ວເພິ່ນຢາກໄດ້ເຟສນຳໝູ່ນະ ແລ້ວໝູ່ໃຫ້ ເອີ ເພິ່ນເຫັນ ເພິ່ນແອັດມາເປັນເພື່ອນ ເຈົ້າຮັບບາດນີ້ ຮັບແລ້ວລົມກັນ ດົນເຕີບບໍ່ ຈັ່ງໄດ້ມານັ້ນກັນນີ້? ໂອ້ ດົນ ບໍ່? ຈັກເດືອນ? ໂອ້ ຈຳບໍ່ໄດ້ ຫຼາຍເດືອນເຕີບແລ້ວ ຈົນ ເກືອບເຂົ້າປີ ບໍ່? ໂດຍ ລະຫວ່າງຊ່ວງຕອນທີ່ທາງລາວບ່າວເຮັດເຮືອນໃຫ້ເຈົ້ານັ້ນ ໄດ້ລົມກັນຢູ່ບໍ່? ຍັງຢູ່? ໂດຍ ອໍ ຫຼັງຈາກອັນທາງລາວບ່າວເຮັດເຮືອນໃຫ້ແລ້ວແລ້ວ ໂດຍ ອໍ ແລ້ວຈັ່ງໄດ້ມາລົມມາຄຸຍກັນ ຖືວ່າເປັນບຸນຕາທາງອ້າຍແລ້ວນີ້ກໍໄດ້ ມານີ້ກໍຖືວ່າຫຼາຍມື້ເຕີບແລ້ວ ກໍຍັງບໍ່ໄດ້ຮູ້ຊ້ຳວ່າ ອັນ ທາງນ້ອງປາມາໄດ້ຜົວຢູ່ບ້ານນີ້ຫັ້ນນະ ກໍຊິວ່ານີ້ ທາງອີຫຼ້າເພິ່ນກໍເຫັນທາງລຸງເຮີມຢູ່ກໍບໍ່ຖາມ ບໍ່ກ້າຖາມ ເຫັນເພິ່ນຍ່າງເອົາເສື້ອພາດບ່າຍ່າງນຳທາງວານນີ້ ເຫັນຢູ່ ໂດຍ ບໍ່ກ້າ ໂດຍ ເປັນຫຍັງ? ແບບບໍ່ກ້າຖາມເພິ່ນນະ ເຫັນເພິ່ນຍ່າງຕອນປະມານຈັກເພິ່ນມາໃສ ແລ້ວເພິ່ນຍ່າງມາທາງนู้ນ ໂອ້ ຊ່ວງໃດ? ຊ່ວງປະມານຢູ່ 5-6 ໂມງນີ້ແຫຼະ ຕອນແຍກກັບລາວບ່າວເມື່ອວານນີ້ບໍ່ຈະ? ແມ່ນລະວະ ເພາະວ່າໄປໂຫຼດຄລິບຢູ່ພຸ້ນເມື່ອວານ ໂດຍ ເພິ່ນຍ່າງມາແຕ່ພຸ້ນ ໂດຍ ເຈົ້າພໍ່ຢູ່ນີ້ ໂດຍ ເອີ ບໍ່ເອີ້ນຖາມໂລດ ລຸງເອີມໄປທາງໃດວະນີ້ນີ້ ເອີ ບໍ່ກ້າເອີ້ນ ເພິ່ນກໍຊິຕື່ນແຫຼະ ແຕ່ວ່າລຸງເອີມນະເພື່ອນເຈົ້າ ໂດຍ ຈັ່ງພໍຫັ້ນແຫຼະຊັ້ນເນາະ ໂອ້ຍ ພີ່ນ້ອງເອີຍເນາະ ເອົາ ກະມື້ງາມຍາມດີແມ່ນເດືອນ 4 ຊິຮອດນີ້ບໍ່? ຫື? ບໍ່ຮູ້ນຳເຂົາແລ້ວ ອ້າວ ເດືອນ 4 ແຕ່ວ່າຢ້ານບໍ່ທັນໄດ້ແຕ່ງຫັ້ນນະ ເພາະວ່າຍັງບໍ່ທັນໄດ້ຫຍັງຫັ້ນນະ ເອີ ແຕ່ວ່າໄຫວ້ສູ່ຂໍແມ່ນຫຍັງຮຽບຮ້ອຍແລ້ວລະຫວາ? ໂດຍ ຮຽບຮ້ອຍແລ້ວເນາະ ຫາກແຕ່ວ່າກະຄິດໄວ້ວ່າ ໂດຍ ຖ້າວ່າທ່ວງທັນ ຖ້າວ່າມີມາຫາໄດ້ນີ້ແມ່ນເດືອນ 4 ຊິຮອດນີ້ ໂດຍ ຖ້າວ່າບໍ່ມີກໍແມ່ນເລື່ອນໄປອີກ ໂດຍ ທັນຢູ່ບໍ່? ຍັງບໍ່ຮູ້ ຮະ? ຍັງບໍ່ຮູ້ ຍັງບໍ່ຮູ້ ທັງພໍ່ທັງແມ່ວ່າແນວໃດຊັ້ນ? ເພິ່ນພ້ອມແລ້ວບໍ່? ຍັງບໍ່ທັນໄດ້ເວົ້າ ຍັງບໍ່ທັນໄດ້ຄຸຍຢູ່ ເຂົາມາຢູ່ບ້ານ ເອົາ ເພິ່ນໄປຢູ່ໃສຊັ້ນ? ເກັບກາເຟ. ເກັບກາເຟ. ເອົາ ເພິ່ນລົງໄປເຮັດງານບໍ່? ພໍ່ກັບແມ່ເຈົ້າຫັ້ນນະ? ແມ່ນ. ເອົາ ຢູ່ເຮືອນນີ້ ເຈົ້າຢູ່ກັບໃຜນີ້? ເຂົາ ແມ່ເຖົ້າກັບເຂົາລຸງນະ. ໂອ້ ຢູ່ ລາວຢູ່ເຮືອນຫຼັງນັ້ນ. ຮະ? ລາວຢູ່ເຮືອນຫຼັງນັ້ນ ລຸງ. ທາງນັ້ນເປັນລຸງເຈົ້າ. ແຕ່ວ່າຢູ່ເຮືອນຫຼັງນີ້ນີ້ແມ່ນເຈົ້າກັບເມຍເຈົ້ານີ້? ກັບແມ່ເຖົ້າກັບເດັກນ້ອຍ. ກັບແມ່ເຖົ້າ. ອັນນີ້ເປັນນ້ອງບໍ່ ຫຼືວ່າແນວໃດ? ເປັນນ້ອງ ນ້ອງກັບຫຼານ. ນ້ອງກັບ ຫົວໂລ້ນໆ ເສື້ອສີນະ ເປັນນ້ອງຫຼ້າເພິ່ນ. ອໍ ມີຜູ້ໜ້າຕາຫຼໍ່ໆ ເນາະເຮີ້ຍເນາະ. ຄັກໆໆໆ ທັງພໍ່ກັບແມ່ເຈົ້ານີ້ລົງໄປເຮັດງານ ເກັບໝາກກາເຟຢູ່ປາກເຊພຸ້ນບໍ? ແມ່ນ. ລົງໄປແຕ່ດົນນະບໍ? ດົນເຕີບລະ. ໄດ້ຈັກເດືອນຈັກປີແຫຼະ? 2 ເດືອນລະ. 2 ເດືອນແລ້ວ. ເດືອນໃດເພິ່ນຂຶ້ນມາຊັ້ນເນາະ? ເດືອນ 3. ເດືອນ 3 ແມ່ນເບິດແລ້ວກາເຟເນາະ ຈັ່ງໄດ້ຂຶ້ນມາ. ເພິ່ນໃຫ້ເດືອນເທົ່າໃດນັ້ນ ລົງໄປເຮັດຢູ່? ເຮົາເກັບເປັນວັນ ເຮົາເກັບເປັນໂລ. ເກັບເປັນໂລເອົາ. ໂດຍ. ໂລໜຶ່ງເທົ່າໃດລະ? 3000. ໂລໜຶ່ງ ຮະ? ໂລໜຶ່ງ 3000. ໂລໜຶ່ງ 3000 ກີບ. ໂດຍ. ອັນນີ້ຂຶ້ນຢູ່ກັບເຮົາບາດນີ້ເນາະ. ໂດຍ. ເກັບໄດ້ຫຼາຍໂລກໍແມ່ນໄດ້ຫຼາຍເງິນ. ໂດຍ. ບໍ່ຄິດຢາກລົງໄປໄທບໍ່? ຮະ? ບໍ່ມີເງິນເຮັດບັດເນາະ. ບໍ່ມີເງິນເຮັດບັດ. ຄັບ ໄປກໍຕິດເວົ້າກັບໝູ່ວ່າຊິເຮັດບັດແລ້ວ ແລ້ວຖາມໝູ່ຍັງບໍ່ພ້ອມຈັກເທື່ອ ແລ້ວບັດຍັງດົນແລ້ວບັດ ມີໂທລະສັບແລ້ວ ເອົາເງິນໄປຊື້ໂທລະສັບແລ້ວກໍແລ້ວ ແລ້ວບໍ່ເຮັດເລີຍ. ໂອ້ ທີແລກນັ້ນກໍຄຸຍກັນຢູ່ ວ່າຊິລົງໄປເຮັດງານຢູ່ຝັ່ງໄທ. ແລ້ວບັດນີ້ແຫຼະ ໝູ່ກໍຍັງບໍ່ໃຫ້ຄຳຕອບຈັກເທື່ອ. ໝູ່ຍັງບໍ່ມີເງິນເຮັດບັດເດ້. ໂອ້ ເຮົາຖ້າຫຼາຍເດືອນແລ້ວກໍພໍດີໄປຊື້ໂທລະສັບ ແລ້ວຢ້ານໝູ່ບໍ່ໄປແລ້ວ ແລ້ວຊື້ໂທລະສັບມາແລ້ວໝູ່ກໍໄປເຮັດບັດ. ອ້າວ ເຂົາກໍດົນເຕີບແລ້ວ ເຂົາຈະໄດ້ເຮັດບັດກໍ ບໍ່ ອອກແລ້ວບໍ່ສະບັດ? ໝູ່ເຂົາຈົນໄປແລ້ວ. ໄປແລ້ວ ທາງເຮົາຍັງບໍ່ໄດ້ລົງບາດນີ້. ຍັງ. ແລ້ວຈ້ອຍ. ແລ້ວ. ໂອ້ຍເນາະ ລົງໄປຊິເຮັດ ພາກັນລົງເຮັດງານຫຍັງ ຄິດວ່າ? ເວົ້າກັບໝູ່ຕິດນະວ່າໄປຢູ່ສວນທຸລຽນນຳເຂົາ. ໂອ້ ຢູ່ແຖວໃດນະ? ບໍ່ຮູ້ ເຮົາກໍບໍ່ໄດ້ຖາມ. ຄຳສວນທຸລຽນນີ້ເຫັນກໍສ່ວນຫຼາຍກໍແມ່ນພາກໃຕ້ພຸ້ນແຫຼະເນາະ ແຖວຈັນບໍ ພີ່ນ້ອງເອີຍ ແຖວໆນັ້ນ. ສວນທຸລຽນນີ້ລາຍປີບໍ? ຫຶ? ລາຍປີບໍ? ກິນເປີເຊັນເອົາບໍ? ເຮັດເປັນເດືອນນີ້ນະ. ເຮັດເປັນເດືອນເອົາ. ເປັນເດືອນເປັນວັນ. ອັນເດ ລາວກໍເອົາລູກລາວມານອນແຫຼະເນາະ. ຫຼານບໍ່? ລູກສາວຫຼືລູກຊາຍນັ້ນ? ໄດ້ຈັກເດືອນແລ້ວ? ຮະ? ເດືອນ. ໂອ້ຍເນາະ ຄືຈະວ່າໂລ້ນຄັກແທ້ ຜົມເພິ່ນກໍໄດ້ ຕັດໃຫ້ບໍ່? ໂດຍ ຕັດໃຫ້ວານນີ້ເດ້. ພາກັນຢູ່ນຳກັນເນາະ. ໂອ້ຍ ຫັ້ນເດ ຢາກນອນ. ເພິ່ນບໍ່ມັກສຽງດັງ ເພິ່ນ ບໍ່? ສຽງດັງແລ້ວໄຫ້ໂລດໄດ໋. ຕື່ນເລີຍບໍ່? ໂດຍ. ນັ້ນເດ ເອົາ ຊັ້ນພີ່ນ້ອງເອີຍ ກໍມີແຕ່ວ່າເນາະ ຟັງເບິ່ງກ່ອນ ເລື່ອງແຕ່ງງານ ຖ້າຫາກວ່າມີມາຫາໄດ້ ກໍແມ່ນເດືອນ 4 ຊິຮອດ. ໂດຍ. ຖ້າວ່າບໍ່ທ່ວງບໍ່ທັນ ກໍອາດຈະເລື່ອນໄປ. ໂດຍ. ຕັ້ງແຕ່ເອົາກັນມານີ້ໄດ້ພາຜົວເມືອເຮືອນແລ້ວບໍ່? ໄດ້ເມືອຢ້ຽມຢາມຢູ່ບໍ່? ເມືອ. ເມືອຢູ່. ໄດ້ຈັກເທື່ອແຫຼະ ເມືອພຸ້ນ? ອັນນີ້ບໍ່? ແມ່ນ ເມືອເຮືອນເມຍນະ. ໂອ້ ເມືອເທື່ອດຽວ ເມືອດຳນານຳ ເທົ່ານັ້ນ ແລ້ວກໍບໍ່ໄດ້ເມືອເລີຍ. ບໍ່. ຕາຍ ບໍ່ແລ້ວເນາະ ເມືອດຳນາປີທີ່ແລ້ວນີ້ບໍ່? ເປັນຈັ່ງໃດ ພໍໄດ້ເມືອຢູ່ທາງພຸ້ນ ບໍ່ຄືທາງພີ້ບໍ່? ບໍ່ຄືເດ້ເນາະ ແນວມັນແຫຼະ ເຮັດໄດ້ໃດຊັ້ນ ທາງເຈົ້າເດ້ຊັ້ນ? ຢູ່ທາງໃດກໍໄດ້ເບິດ. ບໍ່ໄດ້ຍາກເນາະ. ໂດຍ. ຂໍແຕ່ວ່າໃຫ້ຮັກໃຫ້ແພງກັນ ຢູ່ເຮືອນປູ່ເຮືອນຍ່າກໍສ່ຳເຮືອນເຮົາແຫຼະເນາະ ກະແນມເບິ່ງແຍງຮັກແພງກັນ. ທາງປະຕູເນາະ ຢູ່ພຸ້ນກໍໄດ້ ເຮືອນຫຼັງນັ້ນແມ່ນລາວບ່າວເຈົ້າຢູ່. ໂດຍ. ນາເລດເດ້ເນາະ. ບ່າວເສດ. ຮະ? ບ່າວເສດ. ບ່າວເສດ. ໂດຍ ຜູ້ເພິ່ນບວດແລ້ວເພິ່ນສິກອອກມານັ້ນເດ້. ສິກແລ້ວບໍ່? ສິກແຕ່ດົນແລ້ວ ເພິ່ນເອົາເມຍກັບເພິ່ນຈົນປະແລ້ວ. ຊັ້ນບໍ່ຊັ້ນ. ໂດຍ ທີແລກທາງລາວບ່າວຄິດວ່າຜູ້ອັນນັ້ນເດ້ ຜູ້ອັນທີ່ວ່າບ່າວເດດເພິ່ນນະ. ບໍ່. ເພິ່ນຢູ່ໃສຊັ້ນ? ຢູ່ເຮືອນໃກ້ໆ ນີ້ຫັ້ນນະ. ອັນໝ່ອງອັນທີ່ວ່າເພິ່ນເຄີຍຫຼັບເຄີຍນອນນັ້ນບໍ່? ໂດຍ. ໂອ້ ກໍນຶກວ່າທາງຜູ້ນັ້ນຊະດອກ ອໍ ຜູ້ບວດເປັນຈົວຫັ້ນ. ໂດຍ. ສິກອອກມາແລ້ວກໍເອົາເມຍ. ໂດຍ. ເອົາເມຍແລ້ວກໍຈົນປະ. ໂດຍ. ຢູ່ຄົນດຽວບໍ່ດຽວນີ້ນະ? ໂດຍ. ໂອ້ ໂອ້ຍ ເນາະ ເອົາ ພີ່ນ້ອງກໍຖືວ່າ ໂອ້ ເປັນຊ່າງນຳບໍ່ ທາງນ້ອງ? ບໍ່ແລ້ວ ແປງອັນນີ້ ຫຼື ເຄັ່ງສາຍພານຊີ້ນະ. ອໍ ພໍໄດ້ເຄັ່ງສາຍພົງສາຍພານນິດໜ້ອຍໄດ້ຢູ່. ເຮັດຫຍັງຊັ້ນແຕ່ລະມື້ນີ້ນະ ຖາມກ່ອນ ເຮັດວຽກຫຍັງ? ຢູ່ເຮືອນກໍບໍ່ມີແນວເຮັດ ສ່ວນຫຼາຍໄປຂຸດຕົ້ນໄມ້ນະ. ຂຸດຕົ້ນໄມ້ ຕົ້ນໄມ້ແບບໃດ? ຕໍມັນນີ້ບໍ່? ແລ້ວຂຸດເປັນຕົ້ນນະ. ຂຸດເປັນຕົ້ນ ເດ້ ໄປຂຸດກັບລາວນີ້. ເອົາໄປຂາຍບໍ່? ບໍ່ ຂຸດໃຫ້ເຂົາ. ຂຸດ ອໍ ຮັບຈ້າງຂຸດໃຫ້ເຂົາເຈົ້າ. ເພິ່ນໃຫ້ແບບໃດນັ້ນເນາະ? ເອົ້າ ຕົ້ນລະພັນ. ຕົ້ນລະພັນ ຂຸດອ້ອມ ແລ້ວກໍເອົາຂຶ້ນ ແມ່ນ ທາງຂີ້ດິນນັ້ນບໍ່? ຕົ້ນຫຍັງສ່ວນຫຼາຍ? ຕົ້ນຫຍັງບໍ່ຮູ້ເຂົາເອົາ ບໍ່ລຸງ ຕົ້ນຫຍັງເຂົາເອົາ ຕົ້ນໄມ້. ໂອ້ ອິນ ອິນອີ່ຫຼີລຸງນີ້. ເອົານະ ຕົ້ນມະຂາມ ຂາມບິດ ຂາມປູດ. ໂອ້ ແລ້ວກໍຕົ້ນສະເມັກ ຕົ້ນແສງ. ຂຸດແລ້ວກໍຂຸດໃຫ້ເພິ່ນຊື່ໆບໍ່ອ້າຍ? ແລ້ວໄປສົ່ງເພິ່ນນຳບໍ່ ຫຼືວ່າແນວໃດ? ໄປສົ່ງເພິ່ນນຳ. ເອົາແລ້ວກໍໄປເອົາລົງໃຫ້ເພິ່ນ. ອໍ ປູກຄັນ. ໂດຍ ສະບາຍດີເດີ. ອິນແຮງອີ່ຫຼີເນາະ. ໂອ້ຍ ເບິ່ງໂທລະສັບເດີພີ່ນ້ອງເອີຍ. ພາກັນໄປນັ້ນແຕ່ລະມື້ເນາະ. ກໍດີແລ້ວ ໃຄກວ່າຢູ່ຊື່ໆ ພີ່ນ້ອງເອີຍ. ຊິວ່າແນວໃດ ຄິດວ່າຊິໄດ້ລົງຢູ່ບໍ່ປີນີ້ ລົງຝັ່ງໄທ? ໂອ້ ບໍ່ແລ້ວ ບໍ່ສົ່ງແມ່ນບໍ່? ບັດນີ້ກໍຍັງບໍ່ໄດ້ເຮັດ. ຊ່ວງຖ້າໝູ່ ຖ້າໃຫ້ໝູ່ເຮັດບັດນັ້ນ ເຈົ້າກໍຍັງບໍ່ໄດ້ແລ່ນບໍ່ບັດເບີ? ເອົາ ວ່າຖ້າເຮັດພ້ອມກັນ ວ່າຖ້າເຮັດພ້ອມກັນ ຄົນນັ້ນຊິໄປເຮັດນຳເຂົານະ. ເຮັດ ບໍ່ຈັກໄດ້ຊິໄປນຳເຂົາ. ແລ້ວໄດ້ເງິນມາ ຖ້າໝູ່ ຍາມໃດໝູ່ຍັງບໍ່ໄດ້ເງິນ ຍັງບໍ່ໄດ້ເງິນ ໝູ່ວ່ານະ. ດົນໄປດົນໄປແລ້ວ ໂທລະສັບກໍຕາຍ ຢາກໄປຊື້ໂທລະສັບແລ້ວກໍແລ້ວ. ເທົ່າໃດເພິ່ນເຮັດບັດຕິດເບີທາງພີ້? ຈັກ ຄົງ 3-4 ພັນບໍ່ນີ້. ຕໍ່ຄົນບໍ່? ປົກກະຕິບໍ່ ຫຼືວ່າດ່ວນ? ເຮັດດ່ວນບໍ່? ບໍ່ໄດ້ເຮັດໄວ້ດ່ວນແຫຼະ ທຳມະດາ. ທຳມະດານີ້ເນາະ ຄົນໜຶ່ງ 3-4 ພັນ. ແນ່ອີ່ຫຼີຊັ້ນພີ່ນ້ອງເອີຍ. ທາງລາວບ່າວຖາມກ່ອນ ອັນບັດເຈົ້າທີ່ວ່າ ອັນບັດປະຊາຊົນຄົນໄທໄດ້ບໍ່ລະ? ບໍ່ໄດ້ເລີຍແມ່ນບໍ່? ໂດຍ. ງຽບເລີຍແມ່ນບໍ່? ໂດຍ. ເພາະວ່າເຫັນແລ່ນເຫັນຫຍັງນະ ຊ່ວງນັ້ນກໍໄດ້ເນາະ. ເປັນແນວໃດທາງອັນຜູ້ເພິ່ນແລ່ນ ທາງພໍ່ຮັກເຈົ້າ? ເຊົາຕິດຕໍ່ກັນແຕ່ດົນແລ້ວ. ບໍ່? ໂດຍ. ຈັກເດືອນແລ້ວບໍ່ໄດ້ຕິດຕໍ່ກັບເພິ່ນ? ຕັ້ງແຕ່ຊ່ວງດຳນາ. ຊ່ວງດຳນາພຸ້ນ. ໂດຍ. ເພາະວ່າທາງບ່າວຕູນກໍບໍ່ຮູ້ຫັ້ນນະພີ່ນ້ອງເນາະ ຂໍອະນຸຍາດທີ່ຖາມເນາະ. ໂອ້ຍ ບາດນີ້ໄດ້ພົບພໍ້ແລ້ວບາດນີ້ເນາະ. ເອົາ ບາດໜ້າຊິໄດ້ແວະວຽນຢ້ຽມຢາມຖາມຂ່າວເນາະ. ໂດຍ. ເພາະວ່າໄດ້ຮູ້ແລ້ວວ່າເຮືອນເພິ່ນຢູ່ໃສ. ທີແລກກໍວ່າຊິເຂົ້າໄປຢູ່ເດ້ ບ້ານນາແພກ ກໍວ່າຊິເຂົ້າໄປຫາໂຕນັ້ນແຫຼະ. ໂດຍ. ເພາະວ່າ FC ເພິ່ນກໍວ່າເຂົ້າໄປຢ້ຽມເບິ່ງເດີ ບ່າວຕູນເດີ ວ່າຊັ້ນ. ໄປຫານ້ອງປາແດ່ວ່າຊັ້ນ ບໍ່ໄດ້ພໍ້ດົນເຕີບແລ້ວວ່າຊັ້ນ. ໂດຍ. ພີ້ແຫຼະບາດນີ້ພີ່ນ້ອງ ມາພໍ້ຢູ່ບ້ານນາຄຳໃຕ້ພີ້. ໂດຍ. ມາຢູ່ເຮືອນຜົວແລ້ວ ມີຄອບມີຄົວແລ້ວເນາະ. ເອົາ ຈັ່ງໃດກະນັ້ນແຫຼະ ເອົາລູກເອົາຜົວ ເອົາລູກເອົາເມຍ ແລ້ວກະໃຫ້ຮັກໃຫ້ແພງ ໃຫ້ເບິ່ງແຍງກັນຫັ້ນແຫຼະ. ໜັກເບົາເອົາສູ້ລະບາດນີ້ ເຮັດໃດໆ ເຮົາບໍ່ໄດ້ຢູ່ໂຕຄົນດຽວແຫຼະ. ໂດຍ. ອົດຫອມເອົາກັນຫັ້ນແຫຼະ ໄປເຮັດຫັ້ນເຮັດນີ້ກໍໄດ້ ຕ່າງຄົນຕ່າງສະຫຼະໂສດເດ້ ທາງຜົວກໍຄືກັນ ເບິ່ງໃຫ້ແຍງເອົາ ອັນນີ້ຖືວ່າລະດັບໜຶ່ງໃດ໋ ຖ້າມີລູກອອກມານັ້ນແຮງອີກລະດັບໜຶ່ງອີກໃດ໋ ອັນນີ້ເດ້ພີ່ນ້ອງເອີຍເນາະ ມີເມຍອີກສ່ຳໜຶ່ງ ເຈົ້າມີຜົວອີກສ່ຳໜຶ່ງ ມີລູກມາອີກສ່ຳໜຶ່ງອີກແລ້ວບາດນີ້ ແມ່ນ ໂອ້ຍ ພີ່ນ້ອງເອີຍ ສຸດແຫຼະເນາະ ກະຢ່າມັນ ເຮັດໃດຊະ ຂອງຄູ່ກັນລັອກຕົວນີ້ ອັນນີ້ກໍກໍ່ເນາະ ກໍ່ເຄິ່ງໜຶ່ງ ມີໃຜນອນຢູ່ນີ້? ບໍ່ມີ ບໍ່ມີ ກໍ່ໄວ້ຊື່ໆ ຖືວ່າກວ້າງໃຫຍ່ເດ້ພີ່ນ້ອງເອີຍເນາະ ປ້າ ຕື່ນແລ້ວບໍ່? ປ້າ ບັກຫຳຕື່ນແລ້ວ ໂອ້ ເອົາ ໂອເຄ ຊັ້ນໄປ ມີຕົວໃຫ້ເອົາຫຼານນອນຊະບາດນີ້ເດີ ໂດຍ ຢູ່ດີມີແຮງເດີຫຼານເດີ ໂດຍ ສະບາຍ ສະບາຍດີເດີ ໂດຍ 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 ໂອ້ຍ ເອົາ ໄກວເພິ່ນຊະ ໄກວເພິ່ນ ໄກວເພິ່ນ ໂອເຄ ພີ່ນ້ອງເອີຍ ໄປເນາະ ທາງບ່າວຕູນກໍຈະໄດ້ຂໍຈົບຄລິບກ່ອນບາດນີ້ ເບິ່ງເຮືອນຊານເພິ່ນກ່ອນພີ່ນ້ອງເອີຍ ຖືວ່າຕໍ່ເຕີມອອກມາເດ້ເນາະ ຫຼັງໃຫຍ່ຫຼັງເຕອີ່ຫຼີອັນນີ້ ດີແລ້ວ ດີແລ້ວເນາະ ກໍຂ້າງລ່າງກໍແມ່ນຕົວນີ້ກໍແມ່ນຕໍ່ເຕີມອອກມາອີກເນາະ ກໍຖືວ່າກວ້າງໃຫຍ່ ຍອມຮັບຢູ່ພີ່ນ້ອງເອີຍເນາະ ເອົາ ໂອເຄ ພີ່ນ້ອງ ທາງບ່າວຕູນກໍຈະໄດ້ຂໍຈົບຄລິບ ປິດຄລິບໄວ້ລົງໄວ້ພຽງສ່ຳນີ້ກ່ອນເນາະ ກໍຖືວ່າໄດ້ພາພີ່ພານ້ອງ FC ໄດ້ພາມາເຫັນເນາະ ຜົວຂອງນ້ອງປາເພິ່ນ ຄັ້ງແລກບ່າວຕູນກໍໄດ້ ເອົາ ຢູ່ດີມີແຮງເດີພີ່ນ້ອງເດີ ສຳລັບຄລິບນີ້ບ່າວຕູນລາແລ້ວ ສຳບາຍດີເດີພີ່ນ້ອງເດີ.